ເອົາ ເທດສະການງານປາເຂົ້າມາອີກແລ້ວເນາະ, ລະດູນີ້ກະເປັນລະດູກິນປູກິນປາ. ມື້ນີ້ກະກ້ອຍປາອີ່ຕຸ ປານ້ຳຂອງ ເປັນປາຈາກທຳມະຊາດເດີ. ສຳລັບຢູ່ບ້ານຂ້ອຍແລ້ວ ກະຍັງເປັນປາຈາກທຳມະຊາດ ຊອກມາຫາໄດ້, ຖ້າໄດ້ມາແລ້ວກະກ້ອຍຄືຈັ່ງຊີ້ແຫຼະເນາະ. ຄັ້ນໝາກກອກ ໝາກນາວ. ມື້ນີ້ອັນເຊຟບໍ່ມາ ສາວຫຼ້າກະເລີຍໄດ້ລົງມືເອງ ອັນນີ້ແຫຼະ. ເອົາ ຖົງໄມ້ຖົງມືນີ້ກະບໍ່ໄດ້ມີ ບໍ່ໄດ້ຕຽມພ້ອມ, ເອົາຖົງຢາງຊຸບໃສ່ມື ແລ້ວກະຄັ້ນໝາກກອກໝາກນາວເລີຍ ວ່າຈັ່ງຊັ້ນເດ. ເຊຟກະທະເຫຼັກ ເຊຟປະຈຳຄົວມັນບໍ່ໄດ້ມາມື້ນີ້ ກະເລີຍວ່າໄດ້ລົງມືເອງ. ລົດຊາດອອກມານີ້ກະຈັກຊິວ່າຈັ່ງໃດແຫຼະເນາະ, ແຕ່ວ່າກະໃສ່ໝົດທຸກຢ່າງທຸກອັນຫັ້ນແຫຼະ ຄືວ່າຫັ້ນແຫຼະ. ພໍ່ໃຫຍ່ຊູນີ້ກະປະບໍ່ໄດ້, ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ຈັດໄປເນາະ. ໂດຍລວມແລ້ວສາວຫຼ້າກະບໍ່ໄດ້ກິນດິບເນາະ, ກິນແບບສຸກ, ແຕ່ວ່າຈະຄັ້ນແບບນີ້ກ່ອນ ແລ້ວກະເຮັດດິບ, ແຕ່ຜູ້ໃດມັກສຸກກະເອົາໄປຂົ້ວຈັ່ງຊີ້ແຫຼະ. ເອົາ ແລ້ວລຽບຮ້ອຍເນາະ, ຄົບເຄື່ອງ ຊີມໄດ້ ພ້ອມເສີບ.